ເຈົ້າເພັດຊະລາດນີ້ເນາະ ເພິ່ນເປັນວົງຕະກຸນຂອງພະເຈົ້າມະຫາຊີວິດ ແລະກະເພິ່ນເປັນອົງທີ່ວ່າເປັນແມ່ທັບໜ້າ ເພິ່ນໄດ້ຮຽນວິຊາອາຄົມ ໄດ້ຝຶກໄດ້ນັ້ນມາ. ສະນັ້ນນີ້ອາຈານໃດກໍຊ່າງນີ້ ຢູ່ປະເທດລາວເຮົານີ້ນະ ຫຼືວ່າຢູ່ບ່ອນໃດກໍດີ ທີ່ວ່າເກັ່ງນີ້ເພິ່ນຈະຕ້ອງໄປຮຽນເບິດ. ຄືອົງມີອາຈານໜຶ່ງ ແສນດົງເດດ ຢູ່ບ້ານສະເລື່ອນເຮົານີ້ ອາຈານນີ້ເກັ່ງ ອາຈານນີ້ນະ ຖືວ່າເກັ່ງແທ້ເກັ່ງວ່າແຫຼະ ວິຊາອາຄົມນະ ເພິ່ນກໍຕ້ອງໄດ້ໄປຮຽນ. ການທີ່ຮຽນຂອງເພິ່ນນັ້ນ ເພິ່ນຈະຕ້ອງ ເຂົາເອີ້ນວ່າ ເພື່ອບໍ່ໃຫ້ແພ້ເຮົານະ ເພິ່ນຈະໃຫ້ຍົດຖາບັນດາສັກນີ້ນະ ຈາກຄົນທຳມະດານີ້ນະ ກໍຈະໃຫ້ຍົດ ກໍຄືຈະຕ້ອງໄປເປັນແສນກ່ອນ. ອາຈານຕ້ອງເປັນແບບ ເປັນມາດຕະຖານນະ ເພື່ອຈະໃຫ້ລູກສິດນີ້ຍ້ອມສີຍ້ອມແສງ ໃຫ້ຍົດຖາບັນດາມັນສົມບູນແລ້ວ ເພິ່ນຈຶ່ງໄປຮຽນ. ແລ້ວອາຈານທີ່ສຸດທ້າຍນີ້ ປັດຈຸບັນນີ້ອາດຈະມີຊີວິດຢູ່ ຄືອາຈານຜົມແດງ ຊື່ເພິ່ນ ຢູ່ກ້ອງເຂື່ອນນ້ຳຂອງ. ອາຈານນີ້ລະມັນເກັ່ງກວ່າໝູ່ ອາຍຸສະໄໝນັ້ນປະມານ 30 ປາຍປີນີ້ແຫຼະ. ແລ້ວກະອາຈານນີ້ນີ້ ດຳດິນບິນບົນໄດ້ໝົດ ເກັ່ງທຸກຢ່າງ ອາຈານນີ້ນະ. ຄືຊິຕັດໄມ້ກໍພຸ້ນແຫຼະ ເອົາໄປຕັດຢູ່ໃນນ້ຳພຸ້ນແຫຼະ. ສະນັ້ນນີ້ ໃນຕະກຸນຂອງອັນນີ້ລະແມ່ນເພິ່ນນີ້ເກັ່ງກວ່າໝູ່. ສະນັ້ນຢູ່ປະເທດລາວເຮົານີ້ ບ່ອນໃດຜີຮ້າຍ ເພິ່ນນີ້ຈະຕ້ອງໄປປາບ. ສະນັ້ນນີ້ ບ່ອນໃດທີ່ວ່າມີຄົນມີວິຊາອາຄົມກ້າ ເວລາວິຊາອາຄົມນີ້ ເວລາມັນກ້າແຂງ ເວລາອັນນັ້ນມາແລ້ວ ເຮົາບໍ່ສາມາດທີ່ຈະຄຸມໄດ້. ສະນັ້ນນີ້ມັນຈະລົບກວນຄົນອື່ນ ມັນຈະທຳລາຍຄົນອື່ນ ກໍຄືເປັນຜີປອບ ເປັນຜີ ພວກນີ້ນີ້ມັນແຮງແລ້ວມັນເປັນ ເພິ່ນຈະຕ້ອງໄດ້ໄປ ຄືຢູ່ແຖວ ຄືຍາດໂຍມໄດ້ໄປແຖວສາລະວັນ ອັດຕະປື ແຖວພາກໃຕ້ ໄປພາກອັນນັ້ນໄປ ມັນຈະມີ ເຂົາເອີ້ນ ເພິ່ນຈະໄປບາງບ່ອນ ເພິ່ນກໍມີຫຼັກ ເອົາຫຼັກເສົາມາແລ້ວ ເພິ່ນມາເສກຄາຖາໃສ່ຫຼັກເສົາຫັ້ນ. ຜູ້ໃດກໍຊ່າງ ຖ້າຫາກວ່າແມ່ນຜູກໃສ່ຫັ້ນແລ້ວສາມາດທຳລາຍໄດ້ນະ. ບາງບ່ອນເພິ່ນກໍເອົາໝາກຫີນມາຕັ້ງໄວ້ກາງບ້ານໄວ້ ແລ້ວກໍເພິ່ນກໍເສກຄາຖາໃສ່ ເພື່ອຈະລົບອາຄົມ